ສະບາຍດີທຸກຄົນ, ມື້ນີ້ກູຊິພາມາສອນວິທີເພີ່ມເພງໄທໃນສະຕໍຣີເຟສບຸກ. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ເຟສບຸກຂອງເຮົາ. ແລ້ວເຮົາກໍເຂົ້າມາທີ່ສະຕໍຣີຂອງເຮົາເນາະທຸກຄົນ. ຫຼັງຈາກນັ້ນເຮົາກໍເລືອກຮູບພາບທີ່ເຮົາຈະໂພສລົງສະຕໍຣີ. ນີ້ແມ່ນຕົວຢ່າງທີ່ຍັງບໍ່ທັນໄດ້ເພີ່ມເພງໄທເຂົ້າມາເນາະທຸກຄົນ. ຈະເຫັນວ່າມີແຕ່ເພງພາສາອັງກິດ ຫຼືວ່າເພງຕ່າງປະເທດ. ນີ້ແອັດຈະລອງຂຽນໃຫ້ເບິ່ງວ່າເພງເນາະ ມັນກໍຍັງບໍ່ຂຶ້ນເປັນເພງໄທ. ນີ້ເລີຍ. ສ່ວນຫຼາຍຈະມີແຕ່ເພງພາສາອັງກິດ. ຕໍ່ມາຈະແມ່ນການເພີ່ມເພງລົງສະຕໍຣີເນາະທຸກຄົນ. ເຮົາກໍເຂົ້າມາທີ່ວິດີໂອ ແລ້ວເລືອກເພງທີ່ເຮົາຕ້ອງການ. ແລ້ວເຮົາກໍກົດເຂົ້າໄປທີ່ວົງໝູນສີແດງໆນີ້ເນາະທຸກຄົນ. ນີ້ເລີຍ ເຮົາກໍຈະກົດເພີ່ມ ຫຼືວ່າບັນທຶກເພງທີ່ເຮົາຢາກໄດ້ເນາະທຸກຄົນ. ເຮົາກໍເລືອກເບິ່ງເພງທີ່ເຮົາຢາກໄດ້ ແລ້ວເຮົາກໍກົດເຂົ້າໄປທີ່ນີ້ເລີຍ ຫວ່າງວົງໝູນສີແດງນີ້ເລີຍ. ກົດເຂົ້າໄປແລ້ວມັນຈະຂຽນວ່າບັນທຶກສຽງເນາະທຸກຄົນ. ເຮົາກົດບັນທຶກເລີຍ. ຫຼັງຈາກນັ້ນເຮົາກໍເລື່ອນຫາເພງທີ່ເຮົາຕ້ອງການ. ເມື່ອເຮົາໄດ້ເພງທີ່ເຮົາຕ້ອງການແລ້ວ ເຮົາກໍບັນທຶກສຽງເລີຍນີ້ເນາະ. ກົດເຂົ້າຕົວນີ້ເລີຍ. ຫຼັງຈາກນັ້ນເຮົາກໍເຂົ້າມາສະຕໍຣີຂອງເຮົາ. ຫຼັງຈາກນັ້ນເຮົາກໍເພີ່ມຮູບພາບ. ຫຼັງຈາກນັ້ນເຮົາກໍກົດທີ່ປຸ່ມສີແດງໆນີ້ເລີຍທຸກຄົນ, ບັນທຶກ. ເພງທີ່ເຮົາບັນທຶກໄວ້ຈະຢູ່ໃນນີ້. ເພງໄທທີ່ເຮົາເພີ່ມຈາກວິດີໂອນັ້ນກໍຈະເຂົ້າມາຢູ່ໃນນີ້. ສ່ວນເພງແອັດກໍຈະໄດ້ປິດໄວ້ເນາະທຸກຄົນ ເພື່ອຢ້ານຕິດລິຂະສິດຈາກຢູທູບ. ແອັດເລີຍປິດສຽງໄວ້. ປົກກະຕິກໍຈະມີສຽງເພງໃຫ້ເຮົາຟັງ. ມາຮອດນີ້ ວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງຕິດຕາມກັນເດີ. ຂອບໃຈຫຼາຍ. ບາຍບາຍ.